າດແຂງແຮງເດີ. ພວກເຮົາແຕ່ດຽວເອົາຊະນະທີມຊາດໄທໃຫ້ໄດ້ເຂົ້າຮອບສີ່ທີມ. ເຊື່ອໝັ້ນ ເຊື່ອໝັ້ນ ປີໃໝ່ເດືອນໃໝ່ ໃຫ້ຂໍໃຫ້ເກີດດີ ໆ ໃຫ້ຝຶກຝົນເນາະ ພັດທະນາເນາະ. ເປົ້າໝາຍເຮົາກໍຢາກໃຫ້ແຕ່ລະຄົນປະສົບຄວາມສຳເລັດເນາະ ໄດ້ໄປເຕະຢູ່ໄທລີກ 1 ຫຼືໄປລີກຕ່າງປະເທດ ລີກອື່ນໆເນາະ ລີກກຳປູເຈຍ ລີກພະມ້າ ອີ່ຫຍັງກໍແລ້ວແຕ່ເນາະ ໃຫ້ສ້າງຊື່ສຽງໃຫ້ກັບປະເທດລາວຕໍ່ໄປເນາະ. ອັນນີ້ແຄ່ຈຸດເລີ່ມຕົ້ນເນາະ U17 ສ້າງປະຫວັດສາດ ສ້າງປະຫວັດສາດໃຫ້ກັບຕົວເອງ ໃຫ້ກັບຄອບຄົວ ວົງຕະກູນ ໃຫ້ກັບບ້ານເມືອງ ໃຫ້ກັບປະເທດຊາດເນາະ. ເປົ່າ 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 ວັນໜຶ່ງບໍ່? ວັນໜຶ່ງບໍ່? ປີໃໝ່ຟ້າໃໝ່ບໍ່ໄດ້ມີອີ່ຫຍັງໃຫ້ ມີແຕ່ຄຳອວຍພອນນີ້ລະເນາະ ຖືວ່າປະເສີດທີ່ສຸດເນາະ ຄຳອວຍພອນເນາະ. ເຮົາບໍ່ໄດ້ຫຼິ້ນຢູ່ບ້ານ ເຮົາມາຫຼິ້ນຢູ່ອິນໂດເລີຍເນາະ. ເນາະ ສີ່ເນາະ ໄປ ໄປ ໄປລະ ໄປລະ ຫຼາຍຄົນເດີ. ລອງດຽວປັ້ນໃຫ້ ໄດ້ກ້ອງ ພາສາເດີ ເດີ ໃຫ້ເຂົາຊິງຕັ້ງແຕ່ 5 ປີກ່ອນ 6 ປີກ່ອນພຸ້ນເດ້. ຕັ້ງແຕ່ U16 17 ກຳລັງມາ 2011 ເຈົ້າ 2011 ກໍ 15 ປີກ່ອນ. ເອີ ເນາະ ສາ ສາ ຜູ້ລູກໃຈ ໂອ້ ມາເວີຍ ມີຂີ້ແດ້ ເກົາຫຼີເໜືອ ມີເທື່ອໜຶ່ງ ດົນໆມັນຊິມີໂອກາດແບບນີ້ເນາະ. ຂ້ອຍກໍ ກ່ອນອື່ນກໍຂໍອວຍພອນທາງຫົວໜ້າຄະນະ ທີມງານສະຕາຟໂຄ້ດທຸກຄົນ ພ້ອມດ້ວຍນັກກິລາເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍເງິນທອງເນາະ. ທີ່ສຳຄັນ ເຮົາມານີ້ ເຮົາມາເຮັດເພື່ອປະເທດຊາດ ເຮັດເພື່ອທຸກໆຄົນ ເຮັດເພື່ອຄອບຄົວ ເຮັດເພື່ອຕົວເອງເນາະ. ສະນັ້ນແລ້ວ ເຮົາຍັງອີກແມັດໜຶ່ງກັບໄທ ເຄີຍບອກແລ້ວ ເຈີໄທນີ້ອ້າຍບໍ່ໄດ້ຢ້ານ ອ້າຍຢ້ານຄົນເຮົາເອງ. ສະນັ້ນແລ້ວ ຄັນເຮົາສູ້ດ້ວຍໃຈ ອ້າຍເຊື່ອວ່າເຮົາເຮັດໄດ້ ແລະ ເຮົາຈະເອົາໄຊຊະນະຄັ້ງນີ້ໄປຝາກເປັນຂອງຂວັນປີໃໝ່ໃຫ້ແກ່ປະຊາຊົນລາວ. ຂອບໃຈ. ບໍ່ ເຮົາກໍທີ່ຈິງ ຄັນເວົ້າຄວາມຈິງກັບເວົ້າອັນຈາກໃຈ ມັນຈະຕ່າງກັນໜ້ອຍໜຶ່ງເນາະ. ຄັນເວົ້າຈາກໃຈມັນກໍອອກແບບເຮົາສະແດງໜັງຫັ້ນນະ. ບາງຄົນບໍ່ເສຍໃຈກໍເຮັດຄືຕີໄຫ້ ມັນກໍບໍ່ຄືກັນນະ. ຄັນເຮົາເວົ້າດ້ວຍຄວາມຈິງໃຈມັນກໍນ້ຳຕາອອກນີ້ ອອກແລ້ວນີ້ນະ. ໂອເຄ ກ່ອນອື່ນກໍຂໍອວຍພອນປີໃໝ່ ຂໍໃຫ້ຫົວໜ້າຄະນະ ພ້ອມດ້ວຍທີມງານສະຕາຟໂຄ້ດ ແລະກະນັກກິລາ ມີສຸຂະພາບສົມບູນແຂງແຮງ ແລະກະຜົນສຳເລັດຕ່າງໆທີ່ພວກນ້ອງເຮັດມາ ກໍລ້ວນແລ້ວແຕ່ເປັນການຕອບແທນໃຫ້ກັບປະຊາຊົນຄົນລາວ ກໍຄືມອບຂອງຂວັນປີໃໝ່ໃຫ້ເຂົາເຈົ້າເນາະ 3 ແຕ້ມມື້ວານນີ້. ຂອງຂວັນທີ່ໃຫຍ່ຂຶ້ນອີກ ຖ້າພວກນ້ອງພາທີມເຂົ້າຮອບໄປ ແຮ່ງຊິເປັນຂອງຂວັນຊິ້ນໃຫຍ່ໃຫ້ກັບປະຊາຊົນຢູ່ທາງບ້ານເຮົາ ແລ້ວກະຄິດແຕ່ວ່າພໍ່ແມ່ເຮົາຍັງລໍຖ້າຢູ່ບ້ານນັ້ນ ລໍຖ້າເບິ່ງເຮົາ ວ່າເຮົາຊິປະສົບຜົນສຳເລັດບໍ່ ຫຼືວ່າຄັນເຮົາບໍ່ປະສົບຜົນສຳເລັດ ພໍ່ແມ່ກໍຍັງຢູ່ຄຽງຂ້າງເຮົາ. ຖ້າເຮົາປະສົບຜົນສຳເລັດ ພໍ່ແມ່ກໍຍັງແຮ່ງມີໜ້າມີຕາຂຶ້ນຕື່ມເນາະ. ອັນນີ້ປະມານນັ້ນ. ແລ້ວກໍສຸດທ້າຍກໍຄວາມສາມັກຄີຂອງເຮົາຫັ້ນເນາະ ຈະເປັນຈິດໜຶ່ງໃຈດຽວໃຫ້ເຮົາປະສົບຜົນສຳເລັດເນາະ. ຂອບໃຈ. ໜຶ່ງ ສອງ ສາມ ໂຊກດີປີໃໝ່. ໂອເຄ.